ມີຫຍັງກະເຮັດໄປພີ່ນ້ອງເອີຍ ບໍ່ໄດ້ຕິເລີຍ. ແນວທີ່ເປັນເງິນນີ້ເຮັດໄດ້ເບິດ ເຜົາຖ່ານນຳ ເຮັດແນວອື່ນນຳ ແຕ່ວ່າຊິຖ້າແຕ່ເຮັດແນວດີໆນີ້ ມັນກະຄືເກົ່າຫັ້ນແຫຼະພີ່ນ້ອງເອີຍ ກະບໍ່ພໍໃຊ້ພໍຈ່າຍຄືເກົ່າ ຢູ່ໃສກະໄດ້ ມັກບໍ່ຄືກັນພີ່ນ້ອງ. ສຳລັບບ່າວເກັ່ງນີ້ ມັກອິດສະຫຼະຫຼາຍກວ່າ ຢູ່ທາງນອກຫາກິນຫາຢູ່ແບບນີ້ຫຼາຍກວ່າ. ຖາມວ່າໃຫ້ໄປບໍ່ ບ່ອນເຮັດວຽກຢູ່ທາງໃນ ທາງບໍລິສັດທາງຫຍັງກະ ຖ້າບໍ່ມີວຽກເຮັດທາງນອກ ຫຼືວ່າບໍ່ມີແນວຫາແນວຫຍັງອີ່ຫຼີກະ ທາງຕັນອີ່ຫຼີກະໄປຄືເກົ່າພີ່ນ້ອງ ກະບໍ່ໄດ້ຕິທາງໃນກະໄປຄືເກົ່າ. ແຕ່ວ່າຊ່ວງນີ້ເຮົາຫາທາງນອກໄດ້ຢູ່ ເຮົາກະບຸກບືນເອົາທາງນອກນີ້ແຫຼະ ສູ້ໄປ. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີເບິດທຸກຄົນທີ່ເຂົ້າມາຮັບຊົມພີ່ນ້ອງ. ຢູ່ເຕົາຖ່ານຄືເກົ່າພີ່ນ້ອງເອີຍ ກະຕັ້ງແຕ່ຂວາດຖ່ານແຕ່ເຊົ້ານີ້ພຸ້ນແຫຼະ ພວມພາກັນເກັບ ກຳລັງໄດ້ປະມານ 10 ເປົາແຫຼະພີ່ນ້ອງ ແຕ່ວ່າກະສອບເບິດ ກະເລີຍນ້ອງລາຕີເພິ່ນໄປເອົາ ເພາະວ່າກະສອບນະຊື້ໄວ້ແລ້ວແຫຼະ ປະໄວ້ຢູ່ເຮືອນເພິ່ນພຸ້ນແຫຼະ ມັນຫຼາຍໂພດ ກະເລີຍບໍ່ໄດ້ເອົາມາ ກະເລີຍກັບເຂົ້າໄປເອົາອີກ ຢູ່ເຮືອນບ່ອນໄປຊື້ພຸ້ນແຫຼະ ເພິ່ນກຳລັງກັບເຂົ້າໄປເອົາຢູ່. ນ້ອງລາຕີເພິ່ນຊື້ໄວ້ປະມານ 50 ໜ່ວຍແຫຼະ ຊື້ເຜື່ອໄວ້ ຊື້ປະໄວ້ ຊື້ມາໄວ້ຫັ້ນແຫຼະ ແລ້ວກະຢືມຂອງເພິ່ນແດ່ ແຖວນີ້ກະຊິເອົາໄປແທນເພິ່ນນຳ ເພາະວ່າມື້ກ່ອນນະຝົນຕົກ ຂວັດອອກມາແລ້ວ ວ່າຊິຂວັດປະໄວ້ ມື້ໃໝ່ມາແລ້ວຊິຫາກະສອບມາໃສ່ ພັດຝົນຕົກກ່ອນ ກະເລີຍໄປຢືມກະສອບເພິ່ນມາໃສ່ກ່ອນ ກະເລີຍໄດ້ແທນເພິ່ນບາດນີ້. ແດດຍັງອອກຢູ່ທາງເທິງພີ່ນ້ອງ ມານັ່ງຫຼົບແດດຢູ່ ພໍດີສອບເບິດ ກະເລີຍຢຸດໜ້ອຍໜຶ່ງ ໃຫ້ນ້ອງລາຕີເພິ່ນໄປເອົາສອບກ່ອນແປັບໜຶ່ງ ເພິ່ນຫາກອອກໄປກີ້ນີ້ດອກ ພໍດີສອບສຸດທ້າຍພໍດີເບິດ ປະມານ 10 ສອບນີ້ແຫຼະນະຮະ ຫຼື 11 ສອບນະ ຫາກະເກັບແລ້ວກີ້ນີ້. ຍ່າງກັບຂຶ້ນໄປເບິ່ງກ່ອນ ຢ້ານມັນເກີດໄພ ມາລີ້ຢູ່ຮົ່ມ ເພາະວ່າຮົ່ມຢູ່ພຸ້ນນັ້ນແດດສ່ອງໃສ່ແຫຼະ ກະເລີຍມາລີ້ຢູ່ພີ້ ເພາະວ່າຕາເວັນມັນຕ່ຳລົງແຫຼະ ເຮົາມຸງພັດມຸງຢູ່ເທິງ ມັນລະຊອດມາເດ້ ມັນກຳລັງເລີ່ມຊິບັງເຕົາຖ່ານແຫຼະ ເຕົາຖ່ານນູນໆຂຶ້ນສູງເຕີບ ກະຊິມີຮົ່ມໃຫ້ຢູ່ ກະພໍໄດ້ຊົນຢູ່ ຮົ່ມບ່ອນເຮົາມຸງກະໄດ້ ເວລາເຮົາຫຍິບມັນກະໄດ້ຊົນຢູ່ ໜັງກະວິດຢູ່ ດີກວ່າບໍ່ເຮັດ ປະໄວ້. ແຕ່ວ່າຄັນຝົນມານີ້ ຫຼືວ່າລົມມານີ້ ໄປເບິດເລີຍ ເຮັດໄວ້ຊົ່ວຄາວຊື່ໆ. ນີ້ ພວມເກັບ ກຳລັງໄດ້ອີກເຄິ່ງໜຶ່ງ ກາຍເຄິ່ງແລ້ວເນາະ ເປັນ 10 ແລ້ວ ໃນຫັ້ນກະຊິບໍ່ຮອດດອກ ຮອດບໍ່ ສີ່ຫ້າສອບ ຫົກສອບ ມີແຕ່ສອບໃຫຍ່ໆ ພີ່ນ້ອງ ຍາວໆເລີຍ ສອງ ສີ່ ຫົກ ແປດ 10 11 ສອບນີ້ ແຕ່ທັນໄດ້ໃສ່ປາກສອງສອບ ຄືຊິມອດສະໜິດເບິດຄັກແລ້ວ ກະເລີຍພາກັນເກັບ ເຕັມສາມຖັງນີ້ກະໄດ້ແຫຼະສອບ. ແດດຖືກແລ້ວຫໍ່ໜ້າກັນຈັກໜ້ອຍ. ບໍ່ເຫັນໜ້າເຫັນຕາເລີຍພີ່ນ້ອງ ຫໍ່ກັນ ມັນແດດ. ນີ້ໃຫຍ່ມານີ້ຊິເອົາໄວ້ ເອົາໄວ້ໃສ່ໜ້າມັນ. ເຫັນເພິ່ນຂົນຖ່ານລາງເທື່ອກະໄດ້ ແບບມັນໄໝ້ໃນລົດໃນຫຍັງເພິ່ນນະ ແກ່ຖ່ານ ແບບຄືຊິແມ່ນແບບເພິ່ນຫາການເກັບແລ້ວ ແລ້ວເພິ່ນເອົາໃສ່ກະສອບ ແລ້ວເພິ່ນມາຊື້ເລີຍ. ໃຈຮ້ອນ ຖ້າເກັບ ຊື້ກໍຊື້ແລ້ວ ເວລາມັນໄໝ້ໃນລົດໃນຫຍັງນະ ມັນແກ່ໄປ ມັນໝຸ່ມຄວາມຮ້ອນ ຄວາມດັບທັນຄັກ ແບບມີໜ້ອຍໆໜຶ່ງ ພໍແຕ່ພໍເກີດເຊື້ອໜ້ອຍໜຶ່ງ ເກີດຖືກຄວາມຮ້ອນ ມັນຫຼາຍສອບເຕັມກັນແລ້ວ ມັນກໍສາມາດເປັນໄຟໄດ້ ອັນຕະລາຍກັບຖ່ານ. ຖ່ານຊຸດນີ້ງາມໆເລີຍທັງເທິງ. ພໍດີກະສອບກໍເຫຼືອແຕ່ມື້ກ່ອນ ເຮົາຊິເອົາມາ ເອົາມາບໍ່ເບິດ ມັນຫຼາຍ ມັນກໍເລີຍເບິດ ເພິ່ນກໍເລີຍກັບໄປເອົາ. ຄືຊິແມ່ນເພິ່ນໄປໃຊ້ໜີ້ເພິ່ນເລີຍ ເພາະວ່າເອົາກະສອບເພິ່ນມາແລ້ວ ທັນເອົາເງິນໃຫ້ເພິ່ນ ເພາະວ່າຄົນຮູ້ຈັກກັນເນາະ ກໍຄືຊິດົນໆແດ່ລະເພິ່ນມາ ເພິ່ນໄປຈ່າຍໜີ້ແດ່. ມັນສູງລົງມາແບບນີ້ນະ ເຮົາຮຸບເອົາເລີຍກໍໄດ້ ແຕ່ວ່າມັນຕ່ຳລົງມານະ ເຮົາຕ້ອງໄດ້ເກັບຕອນມີຂີ້ໄມ້. ອັນນີ້ມັນງາມຢູ່ເທິງ ມີແຕ່ເຮົາສັ່ນຂຸ່ນອອກ ຊິໄວ. ງາມ ເຮົາກໍມາເຮັດໜາ ເຮັດໜາໄດ້. ປັດອອກຈົນຮອດແຖວກາງກະສອບພຸ້ນແຫຼະ ເກັບມາກໍຖືວ່າໄກເຕີບແລ້ວ ຊິເບິດ ໄປແຕ່ຝົນບໍ່ຕົກ. ມື້ວານນີ້ ບາງທີວານນີ້ຄິດວ່າບາງທີກໍໄດ້ຂວັດຕອນແລງ ບາງທີກໍມື້ນີ້ ກໍເລີຍພາກັນຂວັດຕອນແລງວານນີ້ນະ ກຳລັງ ເພື່ອເຮົາສ້າງຂີ້ດິນສ້າງຫຍັງອອກແຖວນີ້ ເພື່ອມ້ຽນບ່ອນຊິກວາດມານີ້ກໍພໍດີຄ່ຳ ກຳລັງວ່າຊິຂວັດ ບັດຝົນລິນມາມື້ວານນີ້ນະ ຕອນກາງເວັນກໍຄືແບບນີ້ແຫຼະນີ້ ແຕ່ວ່າຕອນແລງໆມັນນະ ຟ້າເຫຼື້ອມລົມ ຝົນລິນມາກໍເລີຍອັດໄວ້ຄືເກົ່າ ໃຫ້ແຕ່ຂວັດໄວ້ບາງໆແດ່ ແລ້ວກໍທາງຂ້າງມັນຂວັດອອກແດ່ ແລ້ວກໍມາມື້ນີ້ກໍຊິໄວແດ່ ເວລາຂວັດກໍບໍ່ໄດ້ສັ້ນຫຼາຍ ເພາະວ່າສັ້ນແລ້ວວານ ຊິໄຄແດ່. ເກັບໃສ່ຖັງໄວ້ກ່ອນ. ຊ່ວງນີ້ຄັນໄດ້ຖ່າຍຄລິບເກັບຖ່ານປະຖ່ານ ກໍຊິຢູ່ແຕ່ໃນແຖວເຕົາຖ່ານເດີພີ່ນ້ອງເດີ. ຈັ່ງໃດກໍອົດເບິ່ງໃຫ້ບ່າວເກັ່ງຢູ່ເດີພີ່ນ້ອງ. ຖ້າມີເວລາ ຖ້າວ່າງວຽກ ບໍ່ມີວຽກຫຍັງໄປຖ່າຍທາງອື່ນ ກໍພະຍາຍາມພາກັນໄປທາງອື່ນນຳແດ່ຢູ່ ສອງຄົນກໍໄດ້. ແຕ່ວ່າເກັ່ງກະນ້ອງລາຕີ ຖ່າຍທາງນອກນະ. ເຮົາຂວັດມື້ໜຶ່ງ ສອງມື້ ສາມມື້ ກໍຢຸດພັກຜ່ອນນຳແດ່. ບູຊາເຮັດຫຍັງ? ງາມ ງາມ ເອົາລະ ມັນເປັນຖ່ານງາມໆ ຄັບ ອັນນີ້ໃຫຍ່ນະ ຕົວນີ້ບໍ່ໃໝ່ຄັກປານໃດ ເກັບໄວ້ທຸບເອົາ. ກ້ອນໃຫຍ່ໆ ເວລາເພິ່ນດັງມັນກໍໄດ້ທຸບເອົາແຫຼະ ມັນໃຫຍ່ໂພດ. ໃຫຍ່ແລ້ວ. ສີ່ຖັງ ປະໄວ້ ຕັນໄດ້ກະສອບ. ຄິດວ່າຝົນຊິຕົກຄືນນີ້ກໍໄດ້ ສຸດທ້າຍຈັກໄປໃສຝົນກໍໄດ້. ກາບມາ ຫາກະສອບກ່ອນພີ່ນ້ອງ ບັດນີ້ ຫາກະສອບມາໃສ່ກ່ອນ ເບິດກະສອບເລີຍ. ນັ່ງຖ້າກະສອບກ່ອນພີ່ນ້ອງ ຈັກໜ້ອຍໜຶ່ງ ສອບກະເກັບຊະແລ້ວສອງສາມສອບ ບໍ່ທັນໄດ້ຫຍິບ ນັ່ງຊະເມື່ອຍກ່ອນຈັກໜ້ອຍ. ຂວັດຖ່ານຄືເກົ່າພີ່ນ້ອງເອີຍ ມື້ນີ້ກໍໄດ້ ບາງຄົນກໍບໍ່ມັກພີ່ນ້ອງເອີຍ ມັນດຳ ເປື່ອແລ້ວນີ້ກະດຳເບິດມືນີ້ກໍໄດ້ ແຕ່ສຳລັບບ່າວເກັ່ງນີ້ ໂອ້ຍ ທຳມະດາພີ່ນ້ອງເອີຍ ສ່ຳນີ້ຖືວ່າສຳບາຍ. ມັນກະບໍ່ໄດ້ຕ່າງຫຍັງກັບເຮົາເຮັດວຽກທາງໃນດອກ ມັນກະບາງຄົນກະມັກຄວາມສະອາດ ມັກທາງໃນດີກວ່າ ແຕ່ຖ້າມາໄລ່ເບິ່ງຄັກໆແລ້ວ ຢູ່ທາງນອກນີ້ກະ ມັນກະອິດສະຫຼະພີ່ນ້ອງເອີຍ ແລ້ວກະຄືເລື່ອງເງິນເລື່ອງຄຳນີ້ກະ ເລື່ອງເຮັດວຽກກັບເຮົາຫາແນວນີ້ ມັນກະບໍ່ໄດ້ຕ່າງກັນຫຍັງດອກ. ຖ້າເຮົາດຸ ຢູ່ນອກນີ້ແຮງຊິໄດ້ຫຼາຍກວ່າ ຖ້າເຮົາດຸພີ່ນ້ອງ ຫາຫັ້ນຫານີ້ ຫາຫຼາຍຢ່າງເຂົ້າກັນ ເຜົາຖ່ານນຳ ເຮັດແນວອື່ນນຳ ແຕ່ວ່າຊິຖ້າແຕ່ເຮັດແນວດີໆນີ້ ມັນກະຄືເກົ່າຫັ້ນແຫຼະພີ່ນ້ອງເອີຍ ກະບໍ່ພໍໃຊ້ພໍຈ່າຍຄືເກົ່າ ຢູ່ໃສກໍໄດ້ ຖ້າມັກງ່າຍຫຼາຍກໍໄດ້ ຫຍັງກະເຮັດໄປພີ່ນ້ອງເອີຍ ບໍ່ໄດ້ຕິເລີຍ. ແນວທີ່ເປັນເງິນນີ້ເຮັດໄດ້ເບິດພີ່ນ້ອງ. ເພາະວ່າເຜົາກໍເຜົາຖ່ານ ກໍແທບຊິຢາກມີຫຼາຍໆພຸ້ນແຫຼະ ໄມ້ກໍໄດ້ ມີແຕ່ຢາກມີມາເຜົາໂລດນີ້ຈັ່ງສຳບາຍ. ຖ້າມັນມີກໍພໍໄປຫາກໍໄປຢູ່ ມັນກໍບໍ່ແມ່ນເຮົາວ່າຊິຂະມຸກຂະມຸມເອົາກໍໄດ້ພີ່ນ້ອງ ເອົາພໍ ຖ້າເຮົາເມື່ອຍເຮົາກໍຢຸດ ມັນເປັນວຽກຂອງເຮົາເອງ ເຮົາຫາມາ ເຮົາກໍໄປຫາຢູ່ຫາກິນ ຫາແນວອື່ນນຳ ຫາຫຍັງກໍພໍຂາຍກໍຂາຍໄປ ໃສ່ຫັ້ນໃສ່ນີ້ກໍໄດ້ ໃສ່ລອບໃສ່ຫຍັງ. ຖ້າມາໄລ່ໃສ່ວ່າໄດ້ບໍ່ ມັນກໍໄດ້ຢູ່ ແຕ່ວ່າໄດ້ເກັບບໍ່ ມັນກໍເກັບເລັກໆນ້ອຍໆ ຄືເຮົາໄປເຮັດວຽກຫັ້ນແຫຼະ. ເຮັດວຽກກໍເຄີຍໄປເຮັດຢູ່ພີ່ນ້ອງ ເພື່ອເບິດເດືອນ ຄ່ານ້ຳມັນລົດ ຄ່າກິນຄ່າຢູ່ ໂອ້ຍ ຫຼາຍແນວຄືກັນ. ສິ້ນເດືອນເໝືອນສິ້ນໃຈ ຄືເພິ່ນເວົ້າແຫຼະພີ່ນ້ອງ. ແຕ່ເຮົາມາຢູ່ແນວນີ້ ເຮົາກໍບໍ່ໄດ້ຄິດເລື່ອງຄ່ານ້ຳມັນລົດເລື່ອງຫຍັງຫຼາຍ ເພາະວ່າເຮົາມາເຮັດວຽກແນວນີ້ ເຮັດວຽກທາງນອກນີ້ກໍເປັນວຽກຂອງເຮົາເອງ. ບໍ່ພໍມີກໍພໍຍ່າງມາກໍຍ່າງມາ ສ່ວນຫຼາຍກໍຍ່າງມາຫຼາຍມື້ພີ່ນ້ອງ ຍ່າງອອກມາ. ຖ້າໄປເຮັດວຽກແລ້ວ ເຮົາຊິໄປສວາຍໄປຫຍັງກໍບໍ່ໄດ້ ເຮົາເຈັບເຮົາໄຂ້ນີ້ກໍຍັງຍາກພີ່ນ້ອງ. ຖ້າມາປຽບທຽບໃສ່ກັນກະມີແນວດີຄົນລະແນວ. ເຮັດວຽກຢູ່ພຸ້ນກະຢູ່ໃນຮົ່ມໃນແອພີ່ນ້ອງ ກະເງິນເດືອນເງິນຫຍັງກະຊິຕາມກຳນົດໄວ້ ມັນກະຊິໄດ້ຄູ່ເດືອນວ່າແຫຼະກໍໄດ້. ເຮົາເຮັດຢູ່ນອກນີ້ ເຮົາກະແນມບໍ່ເຫັນຫັ້ນນະ ແບບວ່າລາງເດືອນມັນກະອາດຊິບໍ່ໄດ້ ຖ້າເຮົາບໍ່ດຸຫາອີ່ຫຼີ. ຄືຢູ່ຫັ້ນແຫຼະ ຢູ່ໃນບ່ອນເພິ່ນເຮັດວຽກທັງບໍລິສັດທັງຫຍັງ ແລ້ວມັນກະຊິສຳບາຍ ຢູ່ໃນຮົ່ມໃນເງົາ ແລ້ວກະເງິນເດືອນຊິໄດ້ຕະຫຼອດ. ມັນກະມັກບໍ່ຄືກັນພີ່ນ້ອງ. ສຳລັບບ່າວເກັ່ງນີ້ມັກອິດສະຫຼະຫຼາຍກວ່າ ຢູ່ທາງນອກຫາກິນຫາຢູ່ໄປແບບນີ້ຫຼາຍກວ່າ. ຖ້າເຮົາດຸຫາດຸເກັບ ມັນກະຢູ່ນອກ ມັນກະໄດ້ຄືກັນກັບຢູ່ໃນຫັ້ນແຫຼະ ມັນກະແທບຊິບໍ່ຕ່າງຫຍັງກັນປານໃດດອກ. ຖ້າເຮົາຢູ່ລ້າໆ ມັນກະຄືເກົ່າແຫຼະພີ່ນ້ອງ ກະບໍ່ໄດ້ ແຕ່ຕ້ອງດຸ ໄປຈົນລຸ້ນແມ່ເຖົ້າເພິ່ນບອກວ່າ ພັກຜ່ອນແດ່ເດີ ເພິ່ນວ່າ. ກະພໍຮູ້ລິມິດຜູ້ເຈົ້າຢູ່ພີ່ນ້ອງ ຖ້າໄປບໍ່ໄຫວກະຢຸດ ກະພໍໄປໄດ້ຢູ່ກະໄປ ຕາມສຸຂະພາບຜູ້ເຈົ້າແຫຼະພີ່ນ້ອງ. ເຮົາຮູ້ໃນຮ່າງກາຍເຮົາດີວ່າມັນພໍເຮັດບໍ່ ພໍໄປບໍ່. ຖ້າມັນໜັກມັນເມື່ອຍແຮງອີ່ຫຼີ ເຮົາກະພັກຜ່ອນ. ໄດ້ຍິນສຽງລົດນ້ອງລາຕີມາແລ້ວ ຖາມວ່າໃຫ້ໄປບໍ່ ບ່ອນເຮັດວຽກຢູ່ທາງໃນ ທາງບໍລິສັດທາງຫຍັງກະ ຖ້າບໍ່ມີວຽກເຮັດທາງນອກ ຫຼືວ່າບໍ່ມີແນວຫາແນວຫຍັງອີ່ຫຼີກະ ທາງຕັນອີ່ຫຼີກະໄປຄືເກົ່າພີ່ນ້ອງ ກະບໍ່ໄດ້ຕິທາງໃນກະໄປຄືເກົ່າ. ແຕ່ວ່າຊ່ວງນີ້ເຮົາຫາທາງນອກໄດ້ຢູ່ ເຮົາກະບຸກບືນເອົາທາງນອກນີ້ແຫຼະ ສູ້ໄປ ເອົາເບິດຄູ່ທາງ. ປ້າ ເຕັມລົດເລີຍ ໂອ້ຍ ເພິ່ນເອົາໃສ່ເຕັມລົດມາ ຈັກໄດ້ຈັກສອບ. ປູນ ຂີ້ປູນກໍຊ່າງມັນ ໄວ້ຢູ່ທາງຮົ່ມ ກະສອບ ເປັນກະສອບ ເພິ່ນປາດເທເອົາ. ບໍ່ເຫັນລາວ ຜູ້ເຈົ້າບໍ່ຢູ່ ແມ່ນ ມີແຕ່ວ່າເຮົາອັນ ລາວຈັ່ງໂທບອກລາວ ເອົາເງິນໃຫ້ລາວ ປະມານ 30 ປາຍນີ້ບໍ່ຈັກ ເພາະວ່າເຮົາເອົາມາຫາຍຕອນນັ້ນເດ້. ເອົາມາແດ່ແລ້ວ. ໂດຍ ສະບາຍດີເດີພີ່ນ້ອງ ໄປເອົາກະເປົາ ແລ້ວກະໄປນັບເບິ່ງ ໄດ້ຈັກເປົາລະລວມເບິດ? ຫາກະ 10 ປາຍ 11 ບໍ ເທິງໂຕທັນໄດ້ໃສ່ປາກມັນ. ໂຕນີ້ເນາະ ຖ້າເພິ່ນເອົາກະສອບມາ ໃນນີ້ນັ້ນບໍ່ແມ່ນໄດ້ຮອດສາມສີ່ເປົາພຸ້ນບໍ? ຢ້ານກວ່າຢູ່ ມັນກ້ອນໃຫຍ່ ໄດ້ດອກ 10 ປາຍ. ແລກຄິດວ່າຝົນຊິຕົກ ໂອດ ພ້າວ ພ້າວ ຢ້ານຝົນຕົກນຳ. ຖ່ານກະຄວັນອອກມາຫຼາຍແຮງ ສອດໃສ່ສອບຍາວ ເຫັນຫຼາຍແຮງໃສ່ຫຼາຍ ຍາວນີ້. ພາກັນພ້າວຂວັດ ຢ້ານຕາເວັນລົງປະ. ໃຫຍ່ ທຸບເອົາ ໃຫຍ່ໂພດ. ມີແຕ່ເຜັດຖ່ານເນາະ ທຸບເອົາ ນີ້ ໂຍນເລີຍ. ນີ້ ຄັກອັນນີ້ເນາະ ຍັງບໍ່ແຕກເລີຍ. ມັນຊິເປັນແບບນີ້ລະ ຖ່ານເພິ່ນອົບນະ. ຢາກກິນເຂົ້າ ຊິກິນເຂົ້າໄດ້ເລີຍ. ຊິກິນເຂົ້າບໍ່? ຊື້ເຂົ້າມາບໍ່? ຊື້ເຂົ້າປຽກ. ເອີ ກິນແລ້ວ ແລ້ວ ພໍຈັ່ງວ່າດົນໆ ຊື້ເຂົ້າປຽກນຳ. ມັນລອຍຄາ. ຄິດວ່າຈ່າຍເງິນເພິ່ນບໍ່ ຄືດົນແທ້. ກິນເຂົ້າທ່ຽງເດ້. ແຕ່ຊື້ເຂົ້າປຽກ ອ່ະ ກິນກ່ອນໂລດ ຊິເກັບຖ້າ ເກັບຖ່ານຖ້າເພິ່ນຢາກເຂົ້າ. ນ້ອງລາຕີເພິ່ນມາຫຍິບນະພີ່ນ້ອງ. ມາຫຍິບຖ່ານແລ້ວ ຮອດ 10 ປາຍແລ້ວບໍ່ນີ້? ຮອດແລ້ວ 11 ບໍ່ ຫຼືເທົ່າໃດແຫຼະ ສອງ ສີ່ ຫົກ ແປດ 10 11. ກວດອອກເທື່ອດຽວໜຶ່ງເກືອບ 20 ບໍ່ແມ່ນຮອດ 16 ພຸ້ນຈັກເນາະ. ລຸ້ນພຸ້ນແຫຼະ 16 17 ພຸ້ນຈັກ. ລຸ້ນແຫຼະ ຕັດເທື່ອລະໜ້ອຍ ເສຍເວລາ. ກໍເລີຍກວດອອກຫຼາຍເລີຍ ກະຄ່ອຍເກັບບາດນີ້ ເຄື່ອງຄຽງໃຊ້ເວລາດົນເຕີບ ນານນີ້ມັນຍັງ ກອງຕົວນັ້ນລະວ່ານອກກະສອບ ໄປຄຸມເກັບຄືເກົ່າ ກອກຕາຍ ໄດ້ເກັບສອງເທື່ອສອບດຽວ ສອງຖັງນີ້ເຕັມເລີຍ ຖັງລົງກ່ອນ. ສອງຖັງສາມຖັງເຕັມ. ຫຍິບເຄື່ອງແຮງໆ ມັນກະບໍ່ມີແດດ ມັນກະບໍ່ເມື່ອຍ. ບົດເນາະ. ຕາເວັນກະເຂົ້າຂີ້ເມກຮຽບຮ້ອຍ ມັນກະຊິບົດແດ່. ຝົນກະກາຍເລີຍ ໄປຕົກທາງອື່ນແລ້ວເບິ່ງ. ຢ້ານມາຕອນແລງ. ຢ້ານຝົນຮຳກະພໍປານນັ້ນເນາະ. ອັນນີ້ລະວານນີ້ວ່າ ບາງທີກະໄດ້ຄວັດວ່າ ຄ່ຳມາລະວ່າ ເທິງຟ້າເຫຼື້ອມເທິງລົມມາ ກະເລີຍອັດໄວ້ຄືເກົ່າ ປົບເມືອ. ຫຍິບໄດ້ຫຼາຍເປົາເຕີບ ເພາະວ່າເຮົາອັນ ທັງເກັບແລ້ວກະທັງຫຍິບພ້ອມ ຝົນຮຳເດ້ ມັນຈັ່ງເອົາໄປໄວ້ງ່າຍ. ວຽກຜູ້ເຈົ້າກະ ຄັນໄດ້ເຮັດກະຂະໝຸກຂະໝຸ່ມເດ້ພີ່ນ້ອງ ເອົາໃຫ້ໄດ້ຫຼາຍ ໆ ໄດ້ຫຼາຍເປົາ ມັນຈັ່ງຄັກເນາະ. ແມ່ນ ຖ້າເຮັດແນວອື່ນ. ບັດເຊົາເມື່ອຍ ແລ້ວກະເມືອນອນເຮືອນນີ້ເນາະ ເພາະວ່າຊ່ວງຫຼັງໆກະນອນພີ້ເບິດເປັນທິດພຸ້ນບໍ່ເນາະ. ແມ່ນ ປາຍ ສີ່ຫ້າຫົກມື້ນີ້ລະ. ແມ່ນ ກະເລີຍວ່າຫາກັນມາກວາດອີກມື້ນີ້ ຖ້າມື້ໃດເຮົາກວາດແລ້ວເຮົາຕ້ອງໄດ້ພັກເດ້ ເພາະວ່າເພື່ອເຮົາອັນເກັບແລ້ວມັນກະບໍ່ໄດ້ຂາຍ ມັນຄ່ຳເລີຍ ຖ້າຊິປະໄວ້ກະບໍ່ໄດ້. ເຮົາເກັບແລ້ວ ນອນເຝົ້າ ຖ່ານເນາະ ເຝົ້າຖ່ານນຳ ເພື່ອຊິເຜົາໄດ້ເປົາໜຶ່ງ ເສຍດາຍເດ້. ປາໂຕ ຖືກຫິ້ວໄປສອງສອບນີ້ເບິດ ຢາກຮອດແສນລະ. ແມ່ນ ເພິ່ນຫິ້ວເຂົ້າປ່າສອງເທື່ອນີ້ ງຽບເດ້ ທາງປ່ານີ້ເຮົາບໍ່ຮູ້ ເບິດເປັນຢາກຮອດ 200,000. ແຕ່ວ່າມີຄົນຢູ່ໃກ້ໆກະໄຄແດ່ ບາງທີເອື້ອຍສາເພິ່ນນອນຢູ່ໃນ ມັນກະອາດຈະບໍ່ຮູ້ເນາະ. ຍ່ອງໆມາທາງປ່ານີ້ ເຜົາເອົານີ້ແຫຼະ ເສຍດາຍ. ຍັງຫຼາຍສອບຢູ່ເດ້ ເກັບຄາວດຽວກະແລ້ວດອກ ມັນຖ່ານກ້ອນໃຫຍ່ ກ້ອນໃຫຍ່ ກະຊິເກັບງ່າຍແດ່ ເບິ່ງໃນໜ້າຖ່ານ ເບິ່ງຖ່ານພີ່ນ້ອງ ທັງລຸ່ມກະສູສີກັນນັ້ນແຫຼະ ໄດ້ທຸບໃສ່ ຄົວຈົນບໍ່ຕີງເນາະ ມັນໃຫຍ່ໂພດ ເວລາເຮົາຈັບອີ່ຫຍັງນີ້ ບໍ່ໄດ້ແຕກເລີຍ ບໍ່ຖັ່ງລົງ ກ້ອນໃຫຍ່ ເທິງຍາວເທິງຖັ່ງໃຫ້ເລີຍ. ເພາະວ່າເຮົາກະຕັດຢູ່ພີ່ນ້ອງ ແຕ່ວ່າມັນກະຍັງສ່ຳເກົ່າ ຕັດແຕ່ປາກມັນຫັ້ນແຫຼະ ຕັດປາກມັນກະຂາຍຢູ່ດອກ ເພາະວ່າເຮົາກະຂຶ້ນລາຄາເອົາ 4-5,000 ຄືໝູ່ຫັ້ນແຫຼະ. 45 ຄືເກົ່າ. ເອີ ມັນເປັນປາກແບບນີ້ມັນບໍ່ງາມເດ້ພີ່ນ້ອງ ເຮົາຊິປ່ອຍໄວ້ ເຮົາກະຕັດເອົາ ມັນກະຕັດເອົາແຕ່ສ່ຳນັ້ນແຫຼະ. ເຮົາຫຍິບມັນກະບໍ່ງາມ ແຕ່ເຮົາບໍ່ຕັດ ເອົາໃຈລູກຄ້າພີ່ນ້ອງ ເກັບອອກໃຫ້ເບິດ ຕັດເຮົາກະບໍ່ໄດ້ຕັດລົງເລິກປານໃດ ເພາະວ່າສ່ວນຫຼາຍສົ່ງນີ້ຊິເປັນລູກຄ້າປະຈຳ ເຮົາຊິນານເຜົາສ່ຳໃດ ຖ້າວ່າເຮົາມາເຜົາ ເພິ່ນກະເອົານຳເຮົາຄືເກົ່າ ຍັງຊື້ຍັງຖາມຫາຄືເກົ່າ. ແມ່ນ ເພາະວ່າເຮົາເຮັດນຳເພິ່ນເດ້. ຖ່ານເຮົາກໍເຮັດໃຫ້ງາມໆ ໃຫຍ່ໆ ລາງເທື່ອເພິ່ນກໍໄປຂາຍຕໍ່ ໄປຂາຍໃນຮ້ານ ໜ້າຮ້ານເພິ່ນຫັ້ນແຫຼະ ແມ່ນ ປະໄວ້ຂາຍ. ເພິ່ນກໍໄປຂາຍຕໍ່ ຖ້າມັນນ້ອຍຫຼາຍ ເພິ່ນກໍຂາຍຍາກຄືກັນ ເພິ່ນກໍຕິໄປໃຊ້ເອງແດ່ ເພິ່ນກໍເປີດຮ້ານຂາຍເຄື່ອງ ໃນເມືອງເພິ່ນກໍມາຊື້ນຳໄດ໋. ແມ່ນ ຖ້າເຮັດດີນຳ ກໍເປັນລູກຄ້າປະຈຳ. ເພິ່ນຢາກໄດ້ຫຼາຍເປົາໄດ້ ຊຸດຫຼັງໆນີ້ ແຕ່ວ່າເຮົາແບບຂວາດບໍ່ທັນນະ. ຖ້າເຮັດຂີ້ຮ້າຍແລ້ວກໍສຸດພີ່ນ້ອງ ໃຜກໍກາຍ ໃຜກໍແຄະ ຕໍ່ໄປມັນກໍບໍ່ໄດ້ຂາຍ. ແມ່ນ ເຮົາກໍເຮັດງາມໆ ເອົາ ເຄີຍເຮັດມາກໍບໍ່ແມ່ນດຽວນີ້ນະ ລາຄາກໍຂຶ້ນຄືເກົ່ານຳໝູ່ຫັ້ນແຫຼະ ເພິ່ນມາເອົາເອງ. ເຮັດວຽກນອກພີ່ນ້ອງ ວຽກຂອງເຈົ້າເອງກໍກິໂລເອົານີ້ແຫຼະ ຊັ້ນແຫຼະບໍ່ກຸ້ມກິນ. ພ້າວຫຍິບ ພ້າວເກັບໃຫ້ມັນແລ້ວ ພາໄປເຮັດແນວອື່ນ. ເຮົາກໍເຮັດຫຼາຍຢ່າງພີ່ນ້ອງ ແມ່ນ ຈັ່ງກຸ້ມເນາະ. ແມ່ນ ມັນກໍຕ້ອງຫາຢູ່ຫາກິນໄປ ຖ້າວ່າເຮົາມີແລ້ວກໍຢຸດຫັ້ນນະ. ຄືແນວນີ້ແຫຼະພີ່ນ້ອງ ຖ້າເຮົາດຸຢູ່ໃສກໍພໍຢູ່ລອດຢູ່ດອກ ຖ້າເຮົາ ຊີວິດໄປວັນໆ ຂີ້ຄ້ານນີ້ ຕໍ່ຊິເຮົາໄປເຮັດວຽກສຳບາຍກໍຄືເກົ່າຫັ້ນແຫຼະ ຖ້າແຕ່ເຮັດອັນດຽວ. ອັນນີ້ຍັງວ່າເຮົາຫາຄູ່ຢ່າງ ຍຸບພຸ້ນຍຸບພີ້ ສູ້ໄປພີ່ນ້ອງເອີຍ ພໍເຮັດຫຍັງກໍເຮັດ ບໍ່ໄດ້ພາກັນແຄະວຽກຫຍັງຈັກຢ່າງລະ ເຮັດເບິດ ພໍຫາຫຍັງກໍຫາ. ບໍ່ຖ້າຄືທ່ານເພິ່ນຕິວ່າດຳນີ້ ໂອ້ຍ ເຮົານີ້ຕິແຕ່ບໍ່ມີ ໃຫ້ເກັບເບິດມື້ກໍໄດ້. ຖ້າເຮົາໄປຕິວ່າດຳກໍບໍ່ໄດ້ກິນແລ້ວເນາະ. ແມ່ນ ກ່ອນຊິມີກິນກໍຕ້ອງຜ່ານຄວາມລຳບາກເບິດຫັ້ນແຫຼະ. ແຕ່ວ່າລຳບາກມັນກໍບໍ່ຮູ້ວ່າຊີວິດເປັນແນວໃດເນາະ. ມັນອິດສະຫຼະພີ່ນ້ອງ ເຮົາເມື່ອຍເຮົາກໍພັກຜ່ອນ ນອນພັກຜ່ອນກໍມາເຮັດໃໝ່. ບາງຄົນເພິ່ນກໍບໍ່ມັກ ມັນກໍບໍ່ຄືກັນ. ແມ່ນ ບາງຄົນເພິ່ນບໍ່ມັກ ຄົນກໍບໍ່ມັກ ເຮັດວຽກໃດ ມັນກໍຫຼາຍ ບໍ່ແມ່ນວ່າຊິມີແຕ່ຫວ່າງດຽວຫັ້ນນະ. ແມ່ນ ບ້ານເຮົາກໍຫຼາຍພີ່ນ້ອງ ແຕ່ວ່າມັນກໍແຕ່ລະຄົນກໍບໍ່ຄືກັນ ມັກໃຜມັກມັນເນາະ. ຖ້າເຮົາຮຽນໜັງສືບໍ່ສູງ ມັນກໍຊິມີວຽກອີກຢ່າງໜຶ່ງ. ແມ່ນ ແລ້ວກໍຊິທຸກແດ່ໜ້ອຍໜຶ່ງ ຕາກແດດຫັ້ນນະ. ຖ້າວ່າໃຜມີຄວາມຮູ້ສູງ ກໍຊິຢູ່ໃນຫ້ອງແອ ກໍສະໜຸກຂຶ້ນອີກ. ກໍຫຼາຍເສັ້ນທາງໃຫ້ເລືອກຄືກັນ ເຮັດວຽກ ມັນກໍບໍ່ໄດ້ຕິ ເພິ່ນກໍເວົ້າຢູ່ ເພິ່ນເວົ້າວ່າຂໍແຕ່ອັນເຮັດວຽກດຸຫັ້ນນະ. ແມ່ນ ສ່ວນ ເພິ່ນເອົາ ຫາກສ່ວນຫຼາຍເຮັດວຽກແບບທຳມະດາ ກ່ຽວກັບໃນບໍລິສັດໃນຫຍັງທຳມະດາ ຄືເຮົານີ້ອາໄສຄວາມດຸເນາະ. ແຕ່ວ່າແບບຄືປະເພດແບບວ່າ ຖ້າເຮົາບໍ່ເປັນໜັງສືແບບຂຽນອີ່ຫຍັງຫັ້ນນະ ເພິ່ນກໍເຮັດໃຫ້ເຮົາ ໄດ້ເບິດ. ແມ່ນ ມີແຕ່ວ່າເຮົາເຊື່ອໝັ້ນ ເພາະວ່າມັນເປັນໂຮງງານ ເພິ່ນຮັບຢູ່ແລ້ວ ເພິ່ນເຮັດໃຫ້ ເຮົາກໍເຊື່ອໝັ້ນໃນຕົວເອງ ແລ້ວກໍຮູ້ແດ່ໜ້ອຍໜຶ່ງຫັ້ນແຫຼະ. ຖ້າບໍ່ຮູ້ເລີຍກໍໄປເຮັດບໍ່ໄດ້ ກໍເຮັດຢ່າງອື່ນ ປະເພດແບບໂຮງງານໄມ້ອັດ ໂຮງງານອີ່ຫຍັງກໍມີນະ. ແມ່ນ ຄືຊິເປັນໄມ້ອັດໂດຍສະເພາະ ແບບເດືອນລະ 5000 4000 ຖ້າເປັນເງິນໄທ. ເຮົາພັດເຂົ້າໄປເຮັດບໍ່ໄດ້ ກໍເລີຍວ່າເຮົາເຮັດຢູ່ນອກເອົາ ເຮັດຢູ່ນອກຄືນີ້ແຫຼະ. ຖ້າມັນຕັນບໍ່ມີທາງຫາອີ່ຫຼີ ກໍໄປຫາຄືກັນແຫຼະພີ່ນ້ອງ. ແມ່ນ ພໍເຂົ້າເຮັດຫຍັງກໍເຮັດ ເພິ່ນເຮັດໄປເບິດ ເກັ່ງເຂົ້າໄປພຸ້ນ ເຮົາກໍເຮັດແຖວນອກທ່າ. ແມ່ນ ເຮັດໄປເບິດນະ. ເພາະວ່າເຈົ້າໜຶ່ງເພິ່ນກໍເຄີຍເຂົ້າໄປຢູ່ເດ້. ແຕ່ວ່າຊ່ວງນີ້ເຮົາກໍຢູ່ນອກ ເຮົາກໍໃຊ້ຄຳວ່າໂລເອົາໄດ້ເລີຍ ທາງນອກນີ້ ສູ້ເອົາເນາະ ບຶກບືນ ເຮົາດຸເຂົາຖ່ານເນາະ ຖ້າບໍ່ດຸກໍ ໂອ້ ບໍ່ກຸ້ມເດ້. ໄດ້ 10 ກວ່າເປົາແລ້ວພີ່ນ້ອງເອີຍ ກະລຸ້ນໄປອີກຈັກແຊຈັກສອບ ທາງໜ້າກໍໄດ້ ພາກັນເກັບກ່ອນ ມັນຊິຄ່ຳແລ້ວ. ແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍຈົບຄລິບເດີພີ່ນ້ອງເດີ ໄວ້ພໍ້ຄລິບໜ້າພີ່ນ້ອງ. ໂດຍສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.